ຊ່ວງກາງເດືອນມິຖຸນາພີ່ນ້ອງ ປີ 2026 ອັບເດດລ່າສຸດ ເສັ້ນທາງ 13 ສາຍໃຕ້. ທາງດ້ານໜ້າເຮົາຈະເປັນສີ່ແຍກໄຟແດງນີ້ພີ່ນ້ອງເອີຍ. ລ້ຽວຂວານີ້ກໍໄປທາງຖະໜົນ 450 ປີເນາະ. ໂອ້ ລົດພ່ວງ. ຊ່ວງນີ້ອາດຈະເປັນຊ່ວງຫຼັກ 21 ເນາະ. ດຽວເຮົາມາຕິດຕາມອັບເດດເສັ້ນທາງຈາກຫຼັກ 21 ນີ້ໄປນຳ ອັບເດດເບິ່ງວ່າເສັ້ນທາງນີ້ເພິ່ນລາດຢາງໄປຮອດໃສ ປະມານນັ້ນນະພີ່ນ້ອງ ທີ່ວ່າເພິ່ນອັດສະພານຫັ້ນນະ. ໂອ້ ຂີ້ດິນໄງງ່ອງ. ໂອ້ ເພິ່ນອັດໄປສອງຟາກເລີຍເດ້ນີ້ ສອງເລນເລີຍເດ້ນີ້ນະ ທັງເບື້ອງຊ້າຍ ແລະ ເບື້ອງຂວາເລີຍເດ້ນີ້ພີ່ນ້ອງເອີຍ. ໄດ້ຍິນແຕ່ເພິ່ນເວົ້າ ກໍເລີຍມາເບິ່ງໃນໂຕຈິງມື້ນີ້ພີ່ນ້ອງ. ສ່ວນນີ້ກໍຢູ່ໃນຊ່ວງຫຼັກ 21 ຖະໜົນ 13 ສາຍໃຕ້ພີ່ນ້ອງເອີຍ. ມື້ນີ້ມາເບິ່ງໂຕຈິງ ໄດ້ຍິນແຕ່ເພິ່ນເວົ້າມາຫຼາຍມື້ລະ. ໂອ້ ເພິ່ນເຮັດໄດ້ສອງຟາກຂ້າງແລ້ວເດ້ພີ່ນ້ອງ ສຳລັບຈຸດນີ້ ໂຊນທີ່ວ່າຫຼັກ 21 ນີ້ນະ ເພິ່ນກໍມີແທ່ງບາຣີເອີກັ້ນກາງໄວ້ ເພື່ອເປັນ ສົງໄສເພິ່ນກໍມີແຜນການອາດຈະເຮັດເກາະກັ້ນກາງມັ້ງ ເພາະວ່າເຫັນເປັນດິນ ເປັນພື້ນດິນຢູ່ຫັ້ນນະ ບໍ່ແມ່ນ ເພິ່ນບໍ່ໄດ້ເທເຕັມໝົດເນາະ ເພິ່ນຈະຈົ່ງເກາະກາງໄວ້ ສະແດງວ່າເພິ່ນຄິດວ່າ ເພິ່ນອາດຈະມີແຜນການເຮັດເປັນແບບເປັນເກາະກັ້ນກາງ. ໂອ້ ໜາດີຢູ່ເດ້ພີ່ນ້ອງເອີຍ ເຮົາຫຼຽວເບິ່ງສາຍຕານີ້ກໍຢູ່ປະມານ 10 ຫຼື 15 ເຊັນພຸ້ນແຫຼະ ຄວາມໜາຂອງພື້ນຖະໜົນຫັ້ນນະ. ໄດ້ຍິນເພິ່ນວ່າເພິ່ນອັດສະພານ ເພິ່ນອັດເບສຄອດໜ້າທາງໄດ້ມາດຕະຖານແລ້ວ ເພິ່ນກໍອັດສະພານເລີຍເດ້ ໄດ້ຍິນເພິ່ນວ່າແບບນັ້ນ. ໂອ້ ລຽບຈິບເລີຍພີ່ນ້ອງເອີຍ ຄັກຫຼາຍ ກວ້າງໆ ດີວ່າ. ແຕ່ບໍ່ແນ່ໃຈວ່າເພິ່ນເຮັດໄປຮອດຫຼັກກິໂລແມັດທີເທົ່າໃດເນາະ. ດຽວຂ້າພະເຈົ້າຈະພາທຸກທ່ານໄປ ຄ່ອຍແລ່ນໄປເລື້ອຍໆ ພີ່ນ້ອງ ເບິ່ງໃຫ້ລະອຽດວ່າເພິ່ນເຮັດຮອດຈຸດໃດປະມານນັ້ນຫັ້ນນະ. ໂອ້ ສະດວກສະບາຍແທ້ ເສັ້ນທາງ ເບິ່ງລົດສັນຈອນແລ່ນແບບຈິ້ວໆ ເລີຍເວີຍ. ຖືວ່າເພິ່ນກໍເລັ່ງໄດ້ໄວສົມຄວນເດ້ນີ້. ຖ້າຫາກວ່າຈຳບໍ່ຜິດນະ ເມື່ອກ່ອນທີ່ຂ້າພະເຈົ້າມາອັບເດດນີ້ກະ ເພິ່ນຈະເຮັດໄດ້ແຕ່ເລນດຽວ ທີ່ວ່າຂ້າພະເຈົ້າເຫັນ ເລນທີ່ເຮົາແລ່ນຢູ່ນີ້ແຫຼະ ແຕ່ວ່າເບື້ອງນັ້ນບໍ່ທັນໄດ້ເຮັດ. ແຕ່ວ່າມາພາຍໃນມື້ນີ້ນີ້ ຮູ້ສຶກວ່າຈະເຮັດຮຽບຮ້ອຍແລ້ວ ສອງຟາກຂ້າງວ່າຊັ້ນຕໍ່ໄປ. ເປັນທາງປະມານສາມເລນ ຫຼື ສີ່ເລນພຸ້ນແຫຼະພີ່ນ້ອງເອີຍ ເບື້ອງໜຶ່ງຫັ້ນນະ ກວ້າງຂວາງມາດຕະຖານອີກ. ແຕ່ວ່າກ່ຽວກັບຄອງລະບາຍນ້ຳນີ້ ເພິ່ນກໍຍັງເຮັດແບບເປັນຄອງດິນຢູ່ເນາະ ແຕ່ບໍ່ແນ່ໃຈວ່າໃນຕໍ່ໜ້າເພິ່ນອາດຈະປ່ຽນແປງ ຫຼືວ່າຊິເຮັດເປັນທາງແບບເປັນຄອງຊີມັງບໍ່ ຫຼືອັນໃດໜຶ່ງ ຍັງບໍ່ແນ່ໃຈ. ຕິດຕາມເບິ່ງພີ່ນ້ອງເອີຍ ເພາະວ່າເພິ່ນຍັງບໍ່ທັນໄດ້ແລ້ວໂຄງການເພິ່ນເນາະ ເພາະວ່າເຮົາຊິເວົ້າອັນໃດກໍບໍ່ທັນໄດ້ ເພາະວ່າເພິ່ນບໍ່ທັນໄດ້ສຳເລັດຫັ້ນນະ ບໍ່ທັນໄດ້ເສັດສົມບູນວ່າຊັ້ນຕໍ່ໄປ. ສ່ວນທາງດ້ານໜ້າເຮົານີ້ກໍຈະເປັນທາງແຍກ ລ້ຽວຂວາໄປກໍເຂດທາງບ້ານຫົວຊຽງເນາະ. ເຂດບ້ານຫົວຊຽງເດ້ ປະຕູໂຂງສວຍງາມເລີຍ ນິຄົມອຸດສາຫະກຳ ແລະ ການຄ້າວຽງຈັນໂພນທອງ ປະມານນີ້ແຫຼະ. ທາງເພິ່ນກໍສວຍງາມເດ້ ເຂດນັ້ນ. ໂອ້ ຄອງລະບາຍນ້ຳມາແລ້ວພີ່ນ້ອງ. ອາຢາ ເພິ່ນເຮັດຄອງລະບາຍນ້ຳຢູ່ເດ້ນີ້ພີ່ນ້ອງເອີຍ ເດ້. ຢ່າວ່າເດີວ່າເພິ່ນບໍ່ເຮັດ ບອກວ່າແລ້ວວ່າເຮົາຊິເວົ້າຫຼາຍກໍບໍ່ທັນໄດ້ນະ ເພາະວ່າໂຄງການເພິ່ນຫາກຳລັງເລີ່ມເນາະ ບໍ່ທັນໄດ້ນັ້ນນະ ບໍ່ທັນໄດ້ດົນຫັ້ນນະ ເພິ່ນບໍ່ທັນໄດ້ແລ້ວໂຄງການ ເຮົາກໍຕັດສິນບໍ່ທັນໄດ້. ສັງເກດເບິ່ງແທ່ງອັນນ່າ ນ້ຳອັນນ່າ ຄອງເພິ່ນນີ້ຄືຄ້າຍໆແບບແທ່ງສຳເລັດເດ້ ເມື່ອກີ້ນີ້ນະ. ຊ່ວງຫຼັກ 21 ນີ້ເດ້ ຍັງຕໍ່ເນື່ອງຢູ່ເດ້ນີ້ໃດ໋ ຄອງລະບາຍນ້ຳເພິ່ນນະ ເທເອົາຄືກັນມັ້ງນີ້ນະ. ໂອ້ ເຂົາແບບເທຄືກັນເນາະ ເພາະວ່າເຫັນເຫຼັກ ເພິ່ນຕັ້ງເຫຼັກໄວ້ຢູ່ເດ້. ຫຼັກ 21 ຫຼັກ 22 ຄິດວ່າໜ້າຈະເປັນຫຼັກ 22 ຈຸດນີ້ເນາະ. ແຕ່ວ່າເບື້ອງຕົງຂ້າມກັນຫັ້ນ ຮູ້ສຶກວ່າຍັງບໍ່ທັນໄດ້ລາດຢູ່ເນາະ ເປັນພຽງອັດໜ້າດິນໄວ້. ໂອ້ ເຮົາຊິກັບໄປແລ່ນຟາກນັ້ນໄດ້ບໍ່ນໍ? ລົດຈັກເພິ່ນໃຫ້ແລ່ນຢູ່ມັ້ງ ບໍ່ແນ່ໃຈ ເພາະວ່າແລ່ນເບື້ອງນັ້ນມັນຈະບໍ່ມີລົດສວນກັນຫັ້ນນະ ມັນຈະປອດໄພກວ່າແລ່ນເບື້ອງນີ້. ຄິດວ່າເພິ່ນໜ້າຈະໃຫ້ລົດນ້ອຍແລ່ນໄດ້ມັ້ງ ແລ່ນຂ້າມຟາກກ່ອນພີ່ນ້ອງ ຕອນລົດຍັງວ່າງນີ້ນະ. ນີ້ເດ້ ແລ່ນງ່າຍກວ່າກັນເນາະ ປອດໄພອີກ ເພາະວ່າເພິ່ນບໍ່ໃຫ້ລົດໃຫຍ່ແລ່ນ ແລ່ນໄດ້ສະເພາະລົດນ້ອຍໆ. ໂອ້ ເພິ່ນສີດຢາງກັນຊຶມເດ້ພີ່ນ້ອງເອີຍ ເພິ່ນອັດເບສຄອດ ແລ້ວກະສີດຢາງກາວກັນຊຶມປະມານນັ້ນແຫຼະ ຄ້າຍໆ ກໍຖືກກິ່ນຂິວໆຢູ່. ກໍລໍແຕ່ເວລາມາອັດສະຟານເທົ່ານັ້ນເດ້ນີ້ ສຳລັບຈຸດນີ້ນີ້ ຫຼັກ 22 ຫຼັກ 23 ນີ້ ຄິດວ່າ ແຕ່ວ່າເບື້ອງນັ້ນຫັ້ນຮູ້ສຶກວ່າຈະສຳເລັດແລ້ວ ແລ່ນຈິ້ວເລີຍ. ເບື້ອງນີ້ເພິ່ນສີດກັນຊຶມແລ້ວ ເພິ່ນກໍຫ້າມລົດໃຫຍ່ແລ່ນ ອາດຈະແລ່ນໄດ້ສະເພາະລົດນ້ອຍແບບນີ້ລະ ລົດຈັກ ເພາະວ່າເພື່ອບໍ່ໃຫ້ຢາງຂອງເພິ່ນເສຍຫາຍເນາະ. ກໍຊິບໍ່ດົນດອກພີ່ນ້ອງ ເພາະວ່າເພິ່ນປະໄວ້ດົນບໍ່ໄດ້ ເພາະວ່າຊ່ວງລະດູຝົນນີ້ ຖ້າຫາກວ່າປ່ອຍໄວ້ດົນນີ້ ຢາງກັນຊຶມນີ້ອາດຈະຫາຍປະມານນັ້ນນະ. ເດ້ ທາງນີ້ເພິ່ນກໍມີເດ້ ນາຍຊ່າງກຳລັງມັດເຫຼັກ ກຽມຊິເທແບບຄືກັນ ສຳລັບຄອງລະບາຍນ້ຳ. ເລັ່ງລັດພັດທະນາພີ່ນ້ອງເອີຍ ສປປ ລາວ ເຮັດໄປແຕ່ລະມື້ຢ່າງບໍ່ຢຸດຢັ້ງຄືກັນລະໄປ ບໍ່ວ່າແຕ່ຖະໜົນສາຍໃດ ທຸກເສັ້ນທຸກສາຍ. ສຳລັບເສັ້ນນີ້ກໍເປັນຖະໜົນສາຍຫຼັກສູ່ພາກໃຕ້ຂອງລາວເຮົາພີ່ນ້ອງ ຖະໜົນ 13 ສາຍໃຕ້ ຢູ່ໃນຊ່ວງຫຼັກກິໂລແມັດທີ 23 24 ລະມັ້ງ ຈຸດນີ້ນະ. ອະນຸສາວະລີນັກຮົບປະຕິວັດແຫ່ງຊາດ ລາວກໍຢູ່ທາງດ້ານໜ້າພຸ້ນເດ້ ຢູ່ໃກ້ຈະຮອດແລ້ວ ສຳລັບຫຼັກ 24. ຫຼັງຈາກທີ່ເບື້ອງນັ້ນເພິ່ນອັດໄປຮຽບຮ້ອຍເນາະ ເພິ່ນລາດຮຽບຮ້ອຍແລ້ວ ເພິ່ນກໍປ່ອຍໃຫ້ລົດແລ່ນສວນກັນ ຈົງສະເພາະເລນນີ້ໄວ້ ເພື່ອທີ່ຈະໃຫ້ມັນແໜ້ນໄດ້ມາດຕະຖານ ແລ້ວເພິ່ນກໍຈະມາເຮັດອີກ ເປັນລາຍການຕໍ່ໄປ. ດຽວເດ້ ຮອດແລ້ວເດ້ພີ່ນ້ອງເອີຍ ຫຼັກ 24 ອະນຸສາວະລີປະຕິວັດເນາະ ອະນຸສາວະລີປະຕິວັດ ນັກຮົບປະຕິວັດແຫ່ງຊາດ ຈຸດນີ້ແຫຼະ. ສ່ວນທາງດ້ານຊ້າຍເຮົາໄປນີ້ກໍໄປເຂດບ້ານປາກຊາບເນາະ ທີ່ວ່າເຂົ້າໄປທາງດ້ານນັ້ນຫັ້ນນະ ເຂດບ້ານປາກຊາບ ບ້ານສົມສະໄໝ. ເອົາ ດຽວເຮົາຈະແລ່ນນຳເສັ້ນທາງເສັ້ນນີ້ອີກແປັບໜຶ່ງກ່ອນ. ໂອ້ ຮູ້ສຶກວ່າເຮົາກໍລືມເບິ່ງ ໂອ້ ມາຮອດຈຸດນັ້ນອີ່ຫຼີພີ່ນ້ອງ ຮອດທາງແບ່ງ ຮອດແຕ່ທາງແບ່ງທາງໄປອັນປາກຊາບຫັ້ນນະ ທີ່ວ່າເພິ່ນອັດເວສະກອນມາ ທີ່ວ່າອັດສະພານຫັ້ນນະ. ມາເຖິງຈຸດນີ້ກະ ເພິ່ນກະຍັງຢູ່ໃນຊ່ວງລະຫວ່າງດຳເນີນການປະສານງານຕໍ່ ກຽມທີ່ຈະເຮັດຄອງນ້ຳ ຈົກຄອງນ້ຳ ແລ້ວກະອັດຕໍ່ຫັ້ນລະຫວາ. ເດ້ ຢູ່ໃນຊ່ວງ ກໍສະຫຼຸບແລ້ວກໍຢູ່ໃນຊ່ວງນີ້ແຫຼະພີ່ນ້ອງ ຊ່ວງຫຼັກ 24 ນີ້ເນາະ ການເທອັດສະພານຫັ້ນນະ ມາຮອດແຕ່ຊ່ວງຫຼັກ 24 ນີ້ ແທ່ງຄອງລະບາຍນ້ຳແບບສຳເລັດ ແບບສຳເລັດຮູບເລີຍ ແລ້ວກໍວາງລົງ ວາງລົງ ປະມານນັ້ນ ກ່ຽວກັບຄອງລະບາຍນ້ຳ ແສດງວ່າເພິ່ນກໍເລັ່ງໄປທຸກມື້ທຸກເວລາຢູ່ ປະມານນັ້ນເນາະ. ດຽວເຮົາຈະແລ່ນກາຍນີ້ໄປຈັກປະມານຈັກຫຼັກໜຶ່ງກ່ອນ ວ່າເພິ່ນຈະມີການເທໄປທາງຄືບໜ້າບໍ່ ຫຼືວ່າເພິ່ນກໍຈະໄລ່ໄປ ກຳລັງເລີ່ມໄລ່ມາຮອດຈຸດນັ້ນມັ້ງ. ຖືວ່າລົງມືແບບເອົາຈິງເອົາຈັງອີ່ຫຼີເດ້ພີ່ນ້ອງເອີຍ. ແຕ່ທີ່ເຫັນໆ ຄິດວ່າໜ້າຈະເນັ້ນກ່ຽວກັບຄອງລະບາຍນ້ຳໄປຄືກັນ. ສ່ວນທີ່ວ່າອັດໜ້າທາງກໍອັດໄປ ລາດຢາງກໍລາດໄປ ປະມານນັ້ນນະ. ຈຸດທີ່ວ່າເຮັດຄອງນ້ຳກໍເຮັດໄປແບບຊັ້ນນະ. ແລ້ວກໍໄລ່ເກັບງານຕາມຫຼັງອີກເທື່ອໜຶ່ງ ຄິດວ່າຈະເປັນແບບນັ້ນ. ມີຫຼາຍພະແນກ ຫຼາຍທີມງານ. ຖະໜົນຫົນທາງດີ ເສດຖະກິດກໍດີໄປນຳພີ່ນ້ອງ. ຖ້າວ່າເສັ້ນທາງເສັ້ນນີ້ສຳເລັດສົມບູນປີໃດລະ ແນ່ນອນແຫຼະ ສິ່ງດີໆ ຄວາມຈະເລີນຈະເຂົ້າມາ. ການຫ້າງຮ້ານຕ່າງໆຫັ້ນນະ ທຸລະກິດຕ່າງໆ ຈະເຂົ້າມາຖະໜົນ 13 ສາຍໃຕ້ນີ້ນະ ບໍ່ໃຫ້ເວົ້າເລີຍ. ຈະເລີນເຕີບໂຕຢ່າງໄວວາເລີຍແຫຼະ ສຳລັບເສດຖະກິດ. ກ່ຽວກັບຄອງລະບາຍນ້ຳນີ້ ທີມງານເຮົານີ້ມີຫຼາຍທີມງານເດ້ນີ້. ອັນນີ້ກໍອີກທີມງານໜຶ່ງ ໂອ້ ກຳລັງປາດປູນ ເທປູນໄປໃໝ່ໆ. ສະຫຼຸບແລ້ວຍັງບໍ່ທັນໄດ້ມາຮອດພີ້ເທື່ອພີ່ນ້ອງ. ຍັງ ການອັດສະຟານນະ ມາຮອດພຽງອະນຸສາວະລີຫັ້ນ ເຂດຫຼັກ 24 ຫັ້ນເນາະ. ນີ້ຄອງລະບາຍນ້ຳນີ້ ສະແດງວ່າເພິ່ນກໍຍັງຢູ່ໃນຊ່ວງລະຫວ່າງເລັ່ງກ່ຽວກັບຄອງລະບາຍນ້ຳໄປຄືກັນ ແຕ່ລະຈຸດແຕ່ລະບ່ອນ ຢູ່ໃນຊ່ວງຊຸມຊົນຫຼາຍໆ. ເອີຍ ໜ້າປ້ຳນ້ຳມັນ ປາດໂທ້ ລົດນະ. ກໍຄືວ່າແຫຼະເນາະພີ່ນ້ອງເອີຍ ຖະໜົນສາຍຫຼັກຂອງພາກໃຕ້ເຮົານີ້ລົດຫຼາຍ ບໍ່ວ່າແຕ່ຊິເປັນໂມງໃດເວລາໃດເດ້ ທັງກາງເວັນກາງຄືນເລີຍແຫຼະ. ຄອງລະບາຍນ້ຳກໍດຳເນີນການໄປເລື້ອຍໆຢູ່ເດ້ພີ່ນ້ອງ. ຂໍຊົມເຊີຍທີມງານເພິ່ນ ຖືວ່າເຮັດໄປຢ່າງບໍ່ຢຸດຢັ້ງ ວ່າຊັ້ນຕໍ່ໄປ. ນີ້ມັດເຫຼັກຕະແກງໄວ້ ກຽມທີ່ຈະເອົາລົງ ແຕ່ວ່າຈະມີບັນຫາເລື່ອງນ້ຳ. ຄິດວ່າເພິ່ນຢູ່ໃນຊ່ວງລະຫວ່າງສູບນ້ຳອອກປະມານນັ້ນຫັ້ນນະ. ພຸ້ນ ທີມງານເພິ່ນນະ ໂອ້ ເຕັມເລີຍເຂດນີ້ນະ ທີມງານຫຼາຍຢູ່ພີ່ນ້ອງ. ບໍ່ແລ້ວມື້ໃດກໍແລ້ວມື້ໜຶ່ງຫັ້ນລະວະ. ໃຈເຢັນໆເນາະ ໄປອົດໃຈລໍໄປນຳກັນ. ເພິ່ນກຳລັງລົດຈົກ ເພິ່ນກໍຈົກໄປນຳ ເຮັດຄອງ ຈົກແລ້ວກໍກຽມມັດເຫຼັກມັດຫຼາວາງ. ໂອ້ ນ້ຳຄືຫຼາຍແທ້ຈຸດນີ້. ນ້ຳມາແຕ່ໃສນີ້? ດຽວຂໍເບິ່ງນ້ຳກ່ອນພີ່ນ້ອງ. ອຸ້ຍ ປາດໂທ້ ນ້ຳຈຸດນີ້ນີ້ມາແຕ່ໃສນໍ? ໂອ້ ຫຼາຍແທ້ວະ ຄືວ່າຝົນຕົກບໍ່ແຮງປານໃດ ນ້ຳອັ່ງ. ແລ້ວຈຸດນີ້ນີ້ຫຼັກທີເທົ່າໃດເນາະ? ຫຼັກ 25 26 ຫວາ. ເມື່ອກີ້ນີ້ເຮົາກາຍມາຫຼັກ 24 ແລ້ວເນາະ, ຈຸດນີ້ອາດຈະເປັນຫຼັກ 25 26 ປະມານນັ້ນແຫຼະ. ກາຍມາປະມານຫຼັກໜຶ່ງແລ້ວເດ້ ກາຍອະນຸສາວະລີມາ. ໂອ້ ນາຍຊ່າງເພິ່ນເທຝາລາງ ອັນເທໄດ້ຢູ່ ເພາະວ່າມັນບໍ່ໄດ້ຢູ່ຕ່ຳເດ້ເນາະ. ເດ້ ເພິ່ນຕຽມຫີນມາເພື່ອທີ່ກຽມທີ່ຈະອັດໜ້າທາງຫັ້ນລະ ບັດນີ້ນະ ກອງຍ້າຍເລີຍແຖວນີ້. ເດ້ ມາເຖິງຈຸດນີ້ເພິ່ນອັດໄປແດ່ກໍມີແລ້ວເດ້ນີ້. ໜ້າຈະເປັນຫຼັກ 25 26 ນີ້ແຫຼະ ຈຸດນີ້ນະ. ເພາະເຮົາກໍພະຍາຍາມອ່ານເບິ່ງປ້າຍບ້ານເພິ່ນນຳ ບໍ່ທັນໄດ້ເຫັນ ກໍເລີຍບອກບໍ່ຖືກ. ແຕ່ວ່າສັງເກດເຫັນເພິ່ນອັດໄປແດ່ກໍມີແລ້ວເນາະ ຈຸດນີ້ນະ. ເດ້ ເບື້ອງນັ້ນບໍ່ທັນໄດ້ອັດນັ້ນ ຍັງຕ່ຳຢູ່. ດີຫຼາຍເນາະ ກໍຊິບໍ່ດົນດອກພີ່ນ້ອງເອີຍ. ເຮັດຍາມຝົນນີ້ກໍດີຈັ່ງໜຶ່ງ ມັນຈັ່ງດິນມັນຊຸ່ມດີຫັ້ນນະ ມັນຄືຊິແກບດີ ຄິດວ່າ ເຮັດຍາມຝົນນີ້ ຝົນຕົກມາແຕ່ລະມື້ເດ້ ເຮັດໃຫ້ດິນມັນແໜ້ນ ມັນແກບໄປນຳ ໂດຍທີ່ບໍ່ຕ້ອງໄດ້ສີດນ້ຳຫັ້ນນະ. ຂໍເບິ່ງປ້າຍແຖວນີ້ກ່ອນນະ ຢູ່ໃນເຂດບ້ານໃດ ຈັ່ງຊິບອກຖືກ ວ່າເພິ່ນອັດທາງມາຮອດຈຸດນີ້ແລ້ວເນາະ. ຢູ່ໃນຊ່ວງລະຫວ່າງເພິ່ນອັດທາງອັນນີ້ນະ ແຕ່ວ່າອັດສະຟານນັ້ນມາຮອດແຕ່ຫຼັກ 24. ໂອ້ ມີອຸບັດຕິເຫດທາງດ້ານໜ້ານີ້ຫວາ. ມີອຸບັດຕິເຫດລົດຈັກກັບລົດໃຫຍ່ບໍ່ຫັ້ນ ເພິ່ນເອົາໂຄດໄມ້ໝາຍໄວ້ຢູ່. ທາງແຍກໄປບ້ານສາງຄອມພີ່ນ້ອງ ເມື່ອກີ້ໄດ້ເຫັນປ້າຍຈຸດນີ້ຄືທາງແຍກໄປບ້ານສາງຄອມ. ບ້ານສົມສະຫວັນ ຫ້ອງການບ້ານສົມສະຫວັນພີ່ນ້ອງ ເດ້ ບ້ານສົມສະຫວັນ ບ້ານພັດທະນາ. ສະຫຼຸບແລ້ວການອັດໜ້າທາງນີ້ມາຮອດບ້ານສົມສະຫວັນພີ່ນ້ອງ. ຕໍ່ໄປກໍຄິດວ່າໜ້າຈະປະມານດຽວກັນເນາະ. ສະນັ້ນແລ້ວເຮົາບໍ່ຈຳເປັນຕ້ອງໄປກໍໄດ້ ເພາະວ່າຄລິບມັນຊິແກ່ຍາວເກີນໄປ. ສ່ຳນີ້ເຮົາກໍຮູ້ແລ້ວວ່າການອັດສະຟານມາຮອດຫຼັກ 24 ອັດໜ້າທາງນີ້ເພິ່ນອັດໄປເລື້ອຍໆແລ້ວ ຈົນມາຮອດມາເຂດບ້ານສົມສະຫວັນແລ້ວຫັ້ນນະ. ແຕ່ວ່າເພິ່ນອາດຈະອັດໄປໄກ ອັນນັ້ນເຮົາກໍຈັ່ງຕິດຕາມໃນອີກຕໍ່ໜ້າ. ຂ້າພະເຈົ້າຈະອັບເດດສະເພາະເສັ້ນທາງທີ່ວ່າເພິ່ນເຮັດອັດສະຟານຫັ້ນນະ ວ່າເພິ່ນຮອດຈຸດໃດເນາະ ແຕ່ລະມື້ແຕ່ລະເດືອນຫັ້ນນະ. ກະຄລິບເຮົາກະຈະຈົບລົງພຽງສ່ຳນີ້ແຫຼະພີ່ນ້ອງເອີຍ. ດຽວເຮົາຈະອັບເດດອີກໃນຕໍ່ໜ້າ ໃນເວລາທີ່ວ່າເດືອນໜ້າຈະອັບເດດອີກເທື່ອໜຶ່ງວ່າເພິ່ນຈະອັດສະຟານນັ້ນ ຕໍ່ຈາກຫຼັກ 24 ມາຮອດຈຸດນີ້ໃນອີກມື້ໃດຫັ້ນນະ ຈັ່ງໄດ້ອັບເດດໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ. ສຳລັບຄລິບນີ້ກໍພຽງສ່ຳນີ້ແຫຼະ. ຂໍຂອບໃຈ FC ທຸກທ່ານໃນການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ. ສະບາຍດີ.